ະຫຼາຍອົງເດີນທາງ 3,700 ກິໂລ ເພື່ອສັນຕິພາບ. ສະບາຍດີທ່ານຜູ້ເບິ່ງທັງຫຼາຍ. ບໍ່ຮູ້ວ່າເພື່ອນໆເຫັນຂ່າວ ຫຼືວ່າເຫັນຄລິບນີ້ບໍ່ເນາະ ທີ່ມີພະສົງຫຼາຍໆອົງເນາະພີ່ນ້ອງ ເພິ່ນເດີນລຽງກັນຢູ່ທີ່ອາເມລິການະພີ່ນ້ອງ. ກໍມີຫຼາຍໆຄົນເນາະ ເອົານ້ຳມາຖວາຍ ເອົາອາຫານມາຖວາຍເນາະ. ຄວາມຈິງແລ້ວເນາະ ພະຫຼາຍໆຮູບນີ້ ມີພະລາວ, ພະໄທ, ພະຫວຽດນາມ ແລ້ວກະພະສີລັງກາ ແລ້ວກະອີກຫຼາຍໆປະເທດເນາະ ລວມທັງເບິດ 19 ເຖິງ 24 ອົງເນາະ. ແລ້ວກະມີນ້ອງໝາຕົວໜຶ່ງຊື່ວ່າອາໂລກາເນາະ ຍ່າງໄປຮ່ວມຂະບວນໃນການຍ່າງໃນຄັ້ງນີ້ເນາະ. ການເດີນທາງໃນຄັ້ງນີ້ເນາະ ບໍ່ແມ່ນການປະທ້ວງແຕ່ຢ່າງໃດເນາະ ພຽງແຕ່ເປັນການຍ່າງເພື່ອສັນຕິພາບ ຫຼືວ່າໂຄງການຍ່າງເພື່ອສັນຕິພາບ ເດີນເພື່ອສັນຕິພາບນັ້ນເອງເນາະ. ຍ່າງຕົ້ນທາງເພິ່ນນະ ເພິ່ນຍ່າງມາແຕ່ລັດເທັກຊັສນະພີ່ນ້ອງ ຕັ້ງແຕ່ວັນທີ 26 ຕຸລາ 2025 ເນາະ. ເພິ່ນກະມີຈຸດໝາຍປາຍທາງຄືກັນແຫຼະພີ່ນ້ອງ ວໍຊິງຕັນ ດີຊີ ເນາະ ໃນວັນທີ 13 ກຸມພາ 2026 ເນາະ ກໍໄປຮອດນະ. ໄລຍະທາງມີທັງໝົດ 3,700 ກິໂລເມັດ. ປາດ ພີ່ນ້ອງ ຍ່າງຢ່າງດຽວເດີພີ່ນ້ອງ ຫຼືວ່າ 2,300 ໄມລ໌ ຜ່ານ 10 ລັດເນາະ. ໂອ້ ແບບເຮົານັ່ງລົດນີ້ ຈະວ່າຈັກຄືນເນາະ ບໍ່ເຖິງຫັ້ນນະ. ນີ້ 3,700 ກວ່າກິໂລ. ປາດ ຖືວ່າເປັນຫຍັງທີ່ເພິ່ນສັດທາ ແລະ ການຍ່າງເພື່ອຄວາມສະຫງົບອີ່ຫຼີເນາະແມ່ນເນາະ. ລະຫວ່າງການຍ່າງເນາະ ມີທັງແບບວ່າເຫັນພາບທີ່ປະທັບໃຈ ແລະ ກໍເຫັນພາບທີ່ບໍ່ໂອເຄກໍມີເນາະແມ່ນເນາະ. ກໍຄືໃນລະຫວ່າງການເດີນທາງເນາະ ຂອງພະພິກສຸສົງທັງຫຼາຍເນາະ ບາງຄັ້ງກໍຖືກລົດຕຳນຳເນາະ ລົດຊົນຫັ້ນນະ. ທັງໆທີ່ມີແບບມີລົດນຳຂະບວນນຳໃດ໋ ກໍມີແບບເພື່ອວ່າປ້ອງກັນອຸບັດຕິເຫດຕ່າງໆນະ ແຕ່ວ່າກໍມີລົດບາງຄັນນະແບບພຸ່ງເຂົ້າໄປຊົນເບິດເລີຍນະພີ່ນ້ອງ ຈົນມີບາງຮູບເນາະ ເຖິງຂັ້ນແບບບາດເຈັບສາຫັດເນາະ. ແລ້ວກໍບາງຮູບກໍບາດເຈັບເລັກນ້ອຍ. ໃນລົດຊົນໃນຄັ້ງນັ້ນເນາະ ມີພະບາດເຈັບໄປສອງອົງເນາະ ກໍຄືອົງໜຶ່ງຈົນໄດ້ຕັດຂາເນາະ. ໂອ້ ຄືຫຼັງຈາກນັ້ນເນາະ ພະເພິ່ນກໍໄດ້ເດີນຕໍ່ເນາະ ເດີນທາງຕໍ່ຈົນໄປເລື້ອຍໆເນາະ. ລະຫວ່າງທາງກໍມີການ ຊາວບ້ານ ຫຼືວ່າຄົນແຖວລັດຕ່າງໆ ເມືອງຕ່າງໆນະ ເພິ່ນກໍເອົານ້ຳມາໃຫ້ຖວາຍ ເອົາອາຫານ ເອົາຕ່າງໆເນາະ ເພາະເພິ່ນບໍ່ໄດ້ຂໍຢູ່ແລ້ວເນາະ ເພິ່ນຍ່າງໄປຕາມ ບາງຄົນກໍໂທໄປແຈ້ງຕຳຫຼວດ ບາງຄົນກໍໂທໄປແຈ້ງຕຳຫຼວດມາກວດວ່າ ມີຕ່າງດ້າວເດີນຈັ່ງຊັ້ນຈັ່ງຊີ້ນະພີ່ນ້ອງ ຈົນຕຳຫຼວດກໍຕ້ອງມານະ. ພໍມາປຶບ ກວດວ່າຖືກຕ້ອງຕາມກົດໝາຍ ແບບວ່າເປັນບັດພະພິກສຸສົງຫັ້ນນະ ເປັນພາສະປອດຫຍັງຕ່າງໆນະ ຕຳຫຼວດກໍໃຫ້ຍ່າງຕໍ່ໄປເນາະ. ທັງແບບວ່າບາງຄົນກໍມາປະທ້ວງ ປະທ້ວງວ່າ ພວກເຈົ້າກຳລັງຊິຍ່າງໄປຫານະລົກບໍ່ ຊັ້ນຈັ່ງຊີ້ນະ. ບາງຄົນກໍໄລ່ໃຫ້ກັບບ້ານເນາະ ບາງສາສະໜານະ ຄົນທີ່ແບບ ເອີ້ນວ່າຄັ່ງສາສະໜານະ ມາຖືປ້າຍປະທ້ວງໄລ່ພະ ມາປະທ້ວງກັນໄລ່ນະ. ແຕ່ວ່າສ່ວນໜ້ອຍເນາະທີ່ເປັນຈັ່ງຊີ້ເນາະ ສ່ວນຫຼາຍກໍໃຫ້ຄວາມຮ່ວມມື ຫຼືວ່າບາງຄົນກໍໃຫ້ຄວາມຮ່ວມມືປະມານ ລະບາງຄົນກໍມາເລົ່າຄວາມທຸກ ມາໄຫ້ ມາປື້ມປີຕິໃນການເທດສະໜາ ເພາະວ່າເພິ່ນໄປແຕ່ລະບ່ອນນະ ບາງທີເພິ່ນກໍແວະເທດສະໜາທຳຫັ້ນນະ. ເຖິງວ່າຊິມີການປະທ້ວງ ຫຼືວ່າປະມານວ່າປະທ້ວງບໍ່ໄດ້ແມ່ນວ່າຫຼາຍຄົນນະພີ່ນ້ອງ ປະມານຄົນສອງຄົນ ສາມຄົນມາຖືປ້າຍ ແລ້ວກະແບບປະມານວ່າສາສະໜາເພິ່ນນີ້ດີທີ່ສຸດຈັ່ງຊີ້ນະ ວ່າສາສະໜາພຸດເຮົານີ້ເປັນການເດີນທາງໄປສູ່ນະລົກຈັ່ງຊັ້ນຈັ່ງຊີ້ນະ. ແຕ່ວ່າພະເພິ່ນກໍບໍ່ໄດ້ຕອບ ບໍ່ໄດ້ຫຍັງເນາະ ເພິ່ນກໍບອກວ່າ ຖ້າຄິດວ່າທາງເຈົ້າດີນະ ເຈົ້າກໍຂໍໃຫ້ເດີນທາງໃຫ້ສຸດທາງເຈົ້າ ທາງຂ້ອຍ ຂ້ອຍກໍຊິເດີນທາງຂອງຂ້ອຍຊີ້ນະ. ເພິ່ນກໍເວົ້າແບບສະຫງົບເນາະ ເພິ່ນກໍຍ່າງໄປເລື້ອຍໆເນາະ. ຕະຫຼອດການເດີນທາງເນາະ ກໍຊິມີປະຊາຊົນພາກັນອອກມາແບບວ່າ ມາແບບໄຫວ້ ເອົາດອກໄມ້ໃຫ້ ເອົາໃຫ້ກຳລັງໃຈນະ. ແລ້ວກໍບາງຄົນກໍຕິດແຕ່ລະລັດລະລັດເນາະ ເພິ່ນກໍຊິຕິດ ເຫັນບໍ່ ເຮົາຊິເຫັນເວລາເພິ່ນຍ່າງ ເຮົາຊິເຫັນມີດາວມີຫຍັງຫັ້ນນະ. ນັ້ນແຫຼະຄືມີຄົນເອົາມາຕິດໃຫ້ເດີ ເພິ່ນບໍ່ໄດ້ຕິດເອງເດີ ມີຄົນແບບວ່າ ເອີຍ ຜ່ານລັດນີ້ເອົາມາຕິດໃຫ້ເນາະ. ກໍມີຄົນມາກາບມາໄຫວ້ມາຫຍັງແບບ ໂອ້ ແບບເກີດກະແສແບບໂດ່ງດັງເລີຍເນາະ ໃນສະຫະລັດອາເມລິກາເນາະ ຕອນນີ້ເນາະ. ກະເປັນຫຍັງທີ່ເຮົາເຫັນແລ້ວ ຂ້ອຍເບິ່ງນີ້ ຂ້ອຍຍັງແບບ ບາງທີນ້ຳຕາມັນແບບ ມັນປື້ມຫັ້ນນະ ປື້ມປີຕິວ່າ ໂອ້ ແບບຊາວຕ່າງຊາດເຂົາເຄົາລົບນັບຖືຊາວພຸດ ສາສະໜາພຸດເຮົາຂະໜາດນີ້ເລີຍ. ເຮົາຊິບໍ່ເບິ່ງຈຳພວກທີ່ແບບວ່າມາແບບຖືປ້າຍ ແບບວ່າດ່າທໍຈັ່ງຊີ້ ເຮົາບໍ່ເບິ່ງ. ເຮົາແຄ່ມາເວົ້າເລົ່າກັນຟັງ ແຕ່ເຮົາຊິຊື່ນຊົມຄົນທີ່ແບບວ່າອອກມາແບບຖວາຍນ້ຳ ຖວາຍນັ້ນ ຖວາຍນີ້ເນາະ. ພະບາງຄົນເພິ່ນກໍໄດ້ຜູກແຂນເນາະ. ສ່ວນເຈົ້າອາໂລກາເນາະ ນ້ອງໝາກໍເປັນຂວັນໃຈຂອງເດັກນ້ອຍເນາະ ຜ່ານໄປເດັກນ້ອຍກໍຫຼິ້ນນຳ ແບບເປັນ ເຂົາເອີ້ນເປັນຂວັນໃຈເນາະ ກໍເປັນຫຍັງທີ່ເຫັນແລ້ວໜ້າປະທັບໃຈເນາະ ຂອງຊາວພຸດຂອງເຮົາເນາະ ເພາະວ່າເປັນການເດີນທາງທີ່ແບບວ່າ ໄລຍະທາງທີ່ໄກ ໄກແຮງນະເນາະ ກໍຖືວ່າ ເອີ້ນ ຂໍໃຫ້ເດີນທາງຢ່າງປອດໄພເນາະ ກໍໃຫ້ເດີນທາງແບບສັນຕິພາບຕາມທີ່ເພິ່ນ ເປັນໂຄງການຂອງເພິ່ນເນາະ. ຂໍອະນຸໂມທະນາທານນຳເດີ ສາທຸ.